ສະຫວັດດີຄັບ ພົບພໍ້ກັບບ່າວໄຊຍາມແລງໆ ພີ່ນ້ອງເນາະ. ຕອນນີ້ກໍປະມານທຸ່ມ 2 ທຸ່ມແລ້ວພີ່ນ້ອງເນາະ. ຄັ້ງແລກຂອງບ່າວໄຊທີ່ໄດ້ອັດຄລິບນັ່ງເວົ້າຄຸຍແບບນີ້ເນາະພີ່ນ້ອງເນາະ. ເຫັນຄອມເມັນຂອງເພິ່ນເນາະວ່າຢາກເຫັນໜ້າບ່າວໄຊເດ້ ໄປຖ່າຍຍາມໃດກໍເຫັນແຕ່ກ້ອງຫຼັງເນາະພີ່ນ້ອງເນາະ. ກໍໃຫ້ເຫັນລະເດີພີ່ນ້ອງເນາະ. ນີ້ຄືຄລິບແລກຂອງບ່າວໄຊທີ່ໄດ້ມານັ່ງເວົ້າແບບນີ້ເນາະພີ່ນ້ອງເນາະ. ບ່າວໄຊກໍຂໍຝາກເນື້ອຝາກຕົວ ຫຼືວ່າ FC ທີ່ເຂົ້າມາເບິ່ງຊ່ອງບ່າວໄຊ ຫຼືວ່າຕອນນີ້ຄົນຕິດຕາມກໍ 4,000 ຊັບລະພີ່ນ້ອງເນາະ. ບໍ່ວ່າຜູ້ເຖົ້າ ຜູ້ໜຸ່ມ ປ້າໆ ແມ່ໆ ອາໆ ຫຼືວ່າພໍ່ໆເນາະ ຂໍຝາກເນື້ອຝາກຕົວແດ່ເດີພີ່ນ້ອງ. ນີ້ຄືບ່າວໄຊພາເລາະ Channel ເນາະພີ່ນ້ອງເນາະ. ຊ່ອງບ່າວໄຊຮັບທຸກຄົນສະເໝີພີ່ນ້ອງເນາະ. ບ່າວໄຊຊິມາເວົ້າເລື່ອງກ່ຽວກັບຄອມເມັນແດ່ພີ່ນ້ອງເນາະ ວ່າໄປຖ່າຍຫຼາຍໆໝ່ອງຄືຈັ່ງຊີ້ແຫຼະພີ່ນ້ອງ ຖະໜົນຫົນທາງບໍ ຣີວິວຖະໜົນແບບງາມໆ ສີ່ເລນຫ້າເລນເນາະ ສະພານສວຍໆ ຫຼືວ່າສະກາຍວອກຂອງປະເທດໄທເນາະ. ຄອມເມັນສ່ວນໃຫຍ່ຊິມາຈາກບ້ານບ່າວໄຊເອງພີ່ນ້ອງເນາະ ມາໂຈມຕີກັນເອງ ເວົ້າງ່າຍໆເນາະ ວ່າອວຍແຕ່ປະເທດໄທຫຼາຍ ຄັນມັກປະເທດໄທ ຊອບປະເທດໄທ ກໍໄປຢູ່ປະເທດໄທຊະ ເພິ່ນວ່າເນາະ. ບ່າວໄຊກໍ ເອົ້າ ບ່າວໄຊກໍອວຍປະເທດໄທ ທີ່ສິ່ງທີ່ບ່າວໄຊເຫັນເນາະພີ່ນ້ອງເນາະ. ບ່າວໄຊກໍບໍ່ໄດ້ອວດໄດ້ໂອ້ວ່າຂີ້ໂມ້ເນາະ ວ່າຈອມປອມ ວ່າເວົ້າອວດໂອ້ຂີ້ໂມ້ຈັ່ງຊັ້ນ ກໍບ່າວໄຊກໍຖ່າຍຕາມທີ່ບ່າວໄຊເຫັນໃນປະເທດໄທເນາະ ວ່າຖະໜົນເພິ່ນງາມ ຖະໜົນເພິ່ນມີລາດຢາງ ມີສີ່ເລນຫ້າເລນ ບ່າວໄຊກໍຖ່າຍເວົ້າຕາມຄວາມຈິງເນາະ. ເຊັ່ນລົດໄຟຟ້າສະຖານີຢ່າງໃຫຍ່ ບ່າວໄຊກໍເວົ້າແບບນີ້ເນາະ ວ່າຄວາມປະເທດເພິ່ນຈະເລີນ ແລະ ພັດທະນາ ຄືຈັ່ງຊີ້ແຫຼະພີ່ນ້ອງເນາະ. ບ່າວໄຊກໍເວົ້າແບບນີ້ເດ້ ບ່າວໄຊບໍ່ໄດ້ວ່າໄປປຽບທຽບໃສ່ບ້ານເມືອງບ່າວໄຊດອກ ກໍວ່າບ່າວໄຊຢູ່ບ້ານ ເວົ້າກໍຄືເວົ້າແຫຼະພີ່ນ້ອງເນາະ ເຄີຍເຫັນແຕ່ຖະໜົນດິນແດງ ບ້ານບ່າວໄຊສ່ວນໃຫຍ່ເນາະ ໃນໝູ່ບ້ານ. ແຕ່ສຳລັບປະເທດໄທ ບ່າວໄຊມາກໍ 12 ປີແລ້ວ 13 ປີແລ້ວມັ້ງນີ້ ມາຕັ້ງແຕ່ອາຍຸ ໂອ້ ມາຕັ້ງແຕ່ນ້ຳຖ້ວມປີ 54 ເນາະ ບ່າວໄຊໄດ້ມາຢູ່ກຸງເທບນີ້ ເພັດກະເສມນີ້ ຝັ່ງທົນນະພີ່ນ້ອງເນາະ ແຖວເຂດພາສີຈະເລີນນີ້ແຫຼະພີ່ນ້ອງເນາະ. ບ່າວໄຊກໍຖ່າຍຢູທູບນີ້ ກຳລັງຫຼິ້ນຢູທູບ ບ່າວໄຊກໍໄປຖ່າຍຖະໜົນຫົນທາງບໍ ຕຶກສວຍໆ ສູງໆ ຈັ່ງຊີ້ເນາະ. ຄົນບ້ານບ່າວໄຊເອງມາແຊະກັນເອງພີ່ນ້ອງ ວ່າອວຍປະເທດໄທ ດຽວກັບບ້ານບໍ່ໄດ້ເດີ ເພິ່ນວ່າກົດໝາຍປະເທດໄທກັບປະເທດລາວບໍ່ຄືກັນ. ນັ້ນແຫຼະ ບ່າວໄຊກະຍັງງົງຢູ່ວ່າ ບ່າວໄຊກໍເວົ້າຕາມຄວາມຈິງເນາະ ຣີວິວໃຫ້ເບິ່ງວ່າຖະໜົນປະເທດເພິ່ນຄືງາມແທ້ຫັ້ນນະພີ່ນ້ອງເນາະ. ບ່າວໄຊກໍເວົ້າຕາມແບບຄວາມຈິງ ເຫັນກັບຕານີ້ແຫຼະ ກໍຈັ່ງເວົ້າເນາະ ແລ້ວກໍຖ່າຍຄລິບໃຫ້ເບິ່ງຢູ່ວ່າ ຖະໜົນປະເທດໄທນີ້ເພິ່ນມີສີ່ເລນຫ້າເລນເດີ ລົດກໍຫຼາຍພີ່ນ້ອງເນາະ. ສຳລັບບ້ານບ່າວໄຊ ເຫິງໆ ຈັ່ງມີຄັນໜຶ່ງ ບ່າວໄຊກໍເວົ້າແບບນີ້ເນາະ ເພາະວ່າບ້ານບ່າວໄຊຢູ່ບ້ານນອກພີ່ນ້ອງ ຫ່າງຈາກຕົວເມືອງກໍໄກພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ແຕ່ວ່າ FC ທາງປະເທດໄທເພິ່ນເຂົ້າມາເບິ່ງຄອມເມັນ ເພິ່ນກໍໃຫ້ແຕ່ກຳລັງໃຈເນາະ ສູ້ໆເດີ ເພິ່ນກໍວ່າ ເພາະວ່າປະເທດໄທກັບປະເທດລາວມັນກໍຄືເວົ້າຫັ້ນແຫຼະພີ່ນ້ອງ ຄວາມແຕກຕ່າງ ຄວາມຈະເລີນນີ້ແຫຼະພີ່ນ້ອງ ກໍຖະໜົນຫົນທາງແຫຼະ ສ່ວນໃຫຍ່ກໍເພິ່ນກໍຄອມເມັນວ່າ ປະເທດລາວແຮ່ງຈະເລີນກ່ອນ ບາງເພິ່ນກໍວ່າ ລາງຄົນກໍໄດ້ເນາະ ບ່າວໄຊກໍບໍ່ຮູ້ເນາະ ບ່າວໄຊເປັນຄົນລຸ້ນໃໝ່ເນາະ ບໍ່ຮູ້ວ່າລຸ້ນສະໄໝກ່ອນນີ້ ລາວກັບໄທໃຜຈະເລີນກ່ອນເນາະພີ່ນ້ອງ. ແຕ່ປັດຈຸບັນນີ້ບ່າວໄຊກໍຄືເຫັນນີ້ແຫຼະ ບ່າວໄຊຢູ່ກຸງເທບຄືຊຸມື້ ເຫັນຄວາມຈະເລີນປະເທດໄທ ຄວາມພັດທະນາປະເທດໄທເນາະ ເຊັ່ນ ລົດໄຟຟ້າໃຕ້ດິນບໍ ຂ້າງບົນບໍ ບ່າວໄຊກໍໄດ້ຂີ່ເບິດແຫຼະເນາະພີ່ນ້ອງເນາະ. ນີ້ແຫຼະ ບ່າວໄຊກໍຊື່ນຊົມປະເທດເພິ່ນ ກໍຍ້ອນວ່າຄືຈັ່ງຊີ້ແຫຼະ ຖະໜົນຫົນທາງ ລົດໄຟຟ້າ ບ່າວໄຊກໍໄດ້ຂີ່ ກໍວ່າລົດແທັກຊີປະເທດໄທ ບ່າວໄຊກໍໄດ້ຂີ່ຄືຈັ່ງຊີ້ເນາະ. ວິນມໍເຕີໄຊເຂົ້າຊອຍ ບ່າວໄຊກໍໄດ້ຂີ່ ບ່າວໄຊກໍເຫັນເບິດຄວາມສະດວກສະບາຍຂອງປະເທດເພິ່ນເນາະ. ຄືຈັ່ງຊີ້ແຫຼະ ບາງທີບ່າວໄຊໄດ້ໄປຖ່າຍຖະໜົນ ອວຍຖະໜົນວ່າ ໂອ້ ຖະໜົນປະເທດໄທຄືງາມແທ້ ມາແລ້ວຄລິບນະ ມາແລ້ວ ຄົນເພື່ອນບ້ານ ຫຼືວ່າບ້ານກັນເອງມາຄອມເມັນ ອວຍແຕ່ປະເທດໄທຫຼາຍ. ກໍຈັກຊິໃຫ້ອວຍໄປອວຍເນາະພີ່ນ້ອງ ກໍຄືເວົ້າຫັ້ນແຫຼະພີ່ນ້ອງ ມັນເວົ້າບໍ່ຄືກັນ ຄົນຄິດບໍ່ຄືກັນ. ບ່າວໄຊກໍເວົ້າຕາມຄວາມຈິງ ແບບເວລາເຮົາໄປຖ່າຍກໍໃຫ້ເຫັນຢູ່ພາບແບບຄືເຫັນນະພີ່ນ້ອງເນາະ. ບ່າວໄຊກໍໄປຖ່າຍແຖວສະຖານີບໍນີ້ແຫຼະພີ່ນ້ອງເນາະ ບ່າວໄຊກໍໃຫ້ເບິ່ງແບບວ່າ ຄວາມສວຍງາມ ຄວາມຍິ່ງໃຫຍ່ ຄວາມຈະເລີນປະເທດເພິ່ນ ເພິ່ນກຳລັງພັດທະນາ. ບາງທີບ່າວໄຊກະເວົ້າແບບວ່າປຽບ ຖະໜົນບ້ານບ່າວໄຊບໍ່ມີເດີ ຖະໜົນສີ່ເລນ ຫ້າເລນແບບນີ້ເດີ ບ້ານບ່າວໄຊມີແຕ່ຖະໜົນດິນແດງຈັ່ງຊີ້ ບ່າວໄຊກະເວົ້າປະມານນີ້ພີ່ນ້ອງເນາະ. ແຕ່ຄົນເພື່ອນບ້ານເພິ່ນບໍ່ຍອມຮັບບໍ່ໄດ້ວ່າບ່າວໄຊອວດແຕ່ປະເທດໄທ. ບາງຄັ້ງເພິ່ນກະຄືຊິຍອມຮັບວ່າປະເທດໄທຈະເລີນກວ່າບໍ ເນາະ ພັດທະນາກວ່າ ກະບໍ່ຮູ້ເນາະ. ອັນນີ້ບ່າວໄຊກະບໍ່ໄດ້ເວົ້າລວມ ເວົ້າສະເພາະຄົນທີ່ຄອມເມັນໃນຄົນນັ້ນພີ່ນ້ອງເນາະ. ຖາມວ່າຄວາມຈະເລີນ ຄວາມແຕກຕ່າງຢູ່ປະເທດໄທກະແຕກຕ່າງຈາກບ້ານບ່າວໄຊເນາະ. ສິ່ງທີ່ບ່າວໄຊບໍ່ເຫັນກະຄືວ່າ ຖະໜົນຢູ່ໝ່ອງໃດກະມີແຕ່ຄອນກຣີດລາດຢາງ ປະເທດໄທ ໄປງ່າຍມາງ່າຍພີ່ນ້ອງເນາະ. ຄວາມຈະເລີນ ຄວາມທັນສະໄໝ ຄົບພີ່ນ້ອງເລີ ເຊັ່ນ ການຮຽນບໍ ພະຍາບານບໍ ຈັ່ງຊີ້ນະ. ເພາະວ່າບ່າວໄຊກະເຄີຍເຂົ້າໂຮງບານເດ້ ບ່າວໄຊຂາຫັກເນາະ ຕອນນັ້ນໄປເຂົ້າຢູ່ໃສລະ ໂຮງບານຕາກສິນ ເວົ້າເລີຍນະພີ່ນ້ອງ. ເພິ່ນຄວາມດູແລຂອງເພິ່ນ ໂອ້ ດີ ເອົາຄວາມໃສ່ໃຈແບບ ໂອ້ ມາເຝົ້າເຮົາດູແລແຫຼະ ເຮົາເຈັບເນາະ. ຕອນນັ້ນກະເຈັບອີ່ຫຼີ ຂາຫັກພີ່ນ້ອງເອີຍ ເຕະບອນນີ້ແຫຼະ ເຕະບັກບານ ເວົ້າງ່າຍບ້ານຜົມເນາະ ຂາຫັກ ກະເຂົ້າປະມານຢູ່ ຢຸດງານປະມານ 2 ເດືອນພີ່ນ້ອງເນາະ ບໍ່ໄດ້ເຮັດງານຕອນນັ້ນ. ປາດໂທ້ ເປັນຄັ້ງແລກຂອງຊີວິດທີ່ບ່າວໄຊເກີດຈາກອຸບັດຕິເຫດແບບຍິ່ງໃຫຍ່ໃນຊີວິດ ເວົ້າງ່າຍເນາະ. ກະຄືບ່າວໄຊໄປຖ່າຍຣີວິວຕາມຖະໜົນບໍ ຕຶກສູງໆນີ້ ກະເວົ້າອີກແລ້ວເດ້ ເວົ້າອີກແລ້ວພີ່ນະ. ຄັນມັກປະເທດໄທກະເອົາເສື່ອເອົາໝອນ ເອົາສາດເອົາເສື່ອໄປນອນຊະ ເພິ່ນວ່າ ກະເວົ້າມາເດ້. ທີ່ບ່າວໄຊໄປຖ່າຍສວຍໆມາ ໂອ້ ເຈັບ ຈັກຊິເວົ້າອີ່ຫຍັງເນາະ. ບ່າວໄຊກະຖ່າຍນີ້ແຫຼະ ບາງທີຄົນເພິ່ນກະຢາກເບິ່ງຢູ່ບ້ານເຮົາເນາະ ຜູ້ເຖົ້າຜູ້ໂອບໍ ເພິ່ນກະບໍ່ເຄີຍເຫັນເນາະ. ທາງບ້ານບ່າວໄຊ ເຖິງວ່າພໍ່ແມ່ບ່າວໄຊກະບໍ່ເຄີຍມາກຸງເທບຈັກເທື່ອ ກະອາໄສແຕ່ວ່າເບິ່ງຢູທູບລູກ ວ່າໝ່ອງໃດ ໝ່ອງໃດລູກ ເພິ່ນກະຖາມວ່າ ເອີ ແມ່ເດີ ຢູ່ສຸຂຸມວິດເດີ ໝ່ອງນີ້ເດີ ສະຖານີສຸຂຸມວິດ. ໂອ້ ເພິ່ນກະວ່າຄືມາໃຫຍ່ແທ້ ບ້ານເພິ່ນຄືຊິຈະເລີນແຮງເທົ່ານັ້ນລູກ. ນີ້ແຫຼະ ເພິ່ນກະຖາມແບບນີ້ ຂອງຜູ້ເຖົ້າເນາະ ລຸ້ນເພິ່ນກະ 50-60 ປີແຫຼະ ແມ່ບ່າວໄຊກະໄດ້ ພໍ່ບ່າວໄຊກະໄດ້. ເພິ່ນກະເວົ້າວ່າ ເພິ່ນຢາກເຫັນ ເພິ່ນບໍ່ເຄີຍເຫັນປະເທດໄທເນາະ ຄືວ່າບ້ານບ່າວໄຊສ່ວນໃຫຍ່ແຕ່ສະໄໝກ່ອນເພິ່ນບໍ່ຄ່ອຍມາກຸງເທບເລີຍເນາະ. ແຕ່ຄົນບາງຄົນນະ ຊອບມາແຊະຊ່ອງບ່າວໄຊ ມີເດ້ ຫຼາຍ ຄົນເພື່ອນບ້ານປະເທດໂຕເອງຫັ້ນແຫຼະພີ່ນ້ອງເນາະ. ບ່າວໄຊກະຍັງງົງຢູ່ວ່າ ບ່າວໄຊກະບໍ່ໄດ້ວ່າໄປປຽບທຽບໃສ່ປະເທດໂຕເອງເນາະ ຄືວ່າປຽບທຽບໃສ່ກະຄືວ່າເຫັນປະເທດເພິ່ນກຳລັງພັດທະນາຈະເລີນຈັ່ງຊີ້ນະ. ບ່າວໄຊກ້າເວົ້າໄດ້ວ່າປະເທດເພິ່ນຈະເລີນ ແຕ່ຄວາມເປັນຈິງປະເທດເພິ່ນນະກຳລັງພັດທະນາ ເພິ່ນບອກວ່າເນາະ. ຄວາມແຕກຕ່າງກຳລັງພັດທະນາກັບບ້ານບ່າວໄຊ ມັນຫ່າງກັນຫຼາຍນະເນາະພີ່ນ້ອງ. ບ່າວໄຊພູດໄວ້ຈັ່ງຊີ້ຊະ ມັນຫ່າງກັນຫຼາຍ. ຄັນບ່າວໄຊບໍ່ມາກຸງເທບ ບ່າວໄຊກະບໍ່ເຫັນຄວາມຈະເລີນ ນີ້ແຫຼະພີ່ນ້ອງເນາະ. ບ່າວໄຊກ້າເວົ້າເລີຍວ່າບໍ່ເຫັນຄວາມຈະເລີນ. ໜຶ່ງມາຖະໜົນ ສອງມາສະພານ ລົດໄຟຟ້າຈັ່ງຊີ້ ວິ່ງຢູ່ຈັ່ງຊີ້ ບ່າວໄຊກະໄດ້ຂີ່ຈັ່ງຊີ້ ມາເຫັນຈັ່ງຊີ້ກະໄດ້ເຫັນເນາະພີ່ນ້ອງເນາະ. ນີ້ແຫຼະ ຊິປະມານນີ້ແຫຼະພີ່ນ້ອງເນາະ. ບ່າວໄຊກະບໍ່ມີຫຍັງເວົ້າຫຼາຍດອກ ຖືວ່າບ່າວໄຊກະຢາກໃຫ້ມາອັດຄລິບໃຫ້ເຫັນໜ້າບ່າວໄຊແດ່ເນາະພີ່ນ້ອງເນາະ. ເພາະວ່າສ່ວນໃຫຍ່ບ່າວໄຊກະໄປຖ່າຍແຕ່ກ້ອງຫຼັງສ່ວນໃຫຍ່ເນາະ ກະຖ່າຍຖະໜົນຫົນທາງແດ່ ແບບເວລາໄປຫາໝູ່ຫາພວກກະໄດ້ສຳພາດໝູ່ແດ່ ກະເວົ້າແຕ່ຢູ່ໃນແຕ່ກ້ອງຫຼັງເນາະພີ່ນ້ອງ. ສ່ວນໃຫຍ່ບ່າວໄຊກະບໍ່ຄ່ອຍອອກກ້ອງປານໃດເນາະ. ຖືວ່າເປັນຄລິບແລກນີ້ແຫຼະພີ່ນ້ອງ ທີ່ບ່າວໄຊໄດ້ມານັ່ງເວົ້າຄືຈັ່ງຊີ້ນະ. ບ່າວໄຊກະອາດຊິເວົ້າບໍ່ເກັ່ງແດ່ ບໍ່ມີຄວາມຮູ້ຈັກ ບ່າວໄຊອາດຊິເວົ້າບໍ່ເກັ່ງແດ່ ນີ້ແຫຼະພີ່ນ້ອງ ບໍ່ຮູ້ກົດໝາຍແດ່ນີ້ແຫຼະ. ສ່ວນໃຫຍ່ບ່າວໄຊກະບໍ່ ກູເວົ້າຫຍັງໃສ່ມັນ ສ່ວນໃຫຍ່ບ່າວໄຊກະຊິເວົ້າບໍ່ເກັ່ງແດ່ນີ້ແຫຼະພີ່ນ້ອງເນາະ. ແລກໆ ຄວາມຂີ້ອາຍຕອນຫຼິ້ນຢູທູບໃໝ່ໆ ໂອ້ ເວົ້າໃສ່ກ້ອງນີ້ກະຍິ້ມຜູ້ດຽວອາຍເນາະພີ່ນ້ອງເນາະ. ເອົາ ພີ່ນ້ອງ ບ່າວໄຊຈົບຄລິບໄວ້ພຽງສ່ຳນີ້ເນາະ. ຄືວ່າໃຜຊອບບ່າວໄຊ ກໍຝາກກົດໄລກົດຕິດຕາມ ເປັນກຳລັງໃຈໃຫ້ບ່າວໄຊນີ້ແຫຼະພີ່ນ້ອງເນາະ. ດຽວບ່າວໄຊມື້ໜຶ່ງມື້ໃດບ່າວໄຊກໍຊິພັດທະນາໄປເລື້ອຍໆ ພະຍາຍາມເວົ້າເກັ່ງໆ ແບບມີສາລະ ໃຫ້ມີແບບວ່າຄົນຢາກມາເບິ່ງບ່າວໄຊຫຼາຍໆເນາະ ພີ່ນ້ອງເນາະ. ບ່າວໄຊຊິພະຍາຍາມຊິພັດທະນາຕົວເອງຫັ້ນແຫຼະ ພີ່ນ້ອງເນາະ. ເອົາລະ ບ່າວໄຊຊິຈົບຄລິບໄວ້ພຽງເທົ່ານີ້ເນາະ. ຄັນວ່າໃຜຊອບບ່າວໄຊກໍກົດໄລກົດຕິດຕາມຫັ້ນແຫຼະ ພີ່ນ້ອງເນາະ. ຂໍກາບຄຳວ່າ ສະຫວັດດີຄັບ.